ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂໍທ່ານສະບາຍດີທ່ານຜູ້ຊົມລາຍການຂອງເຮົາໃນຂະນະນີ້. ລາຍການທີ່ທ່ານຊົມຢູ່ປັດຈຸບັນນີ້ກໍແມ່ນຕໍ່ໜ້າຕໍ່ຕາຂອງທ່ານຂະນະນີ້ ກໍແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ກໍເຊັ່ນເຄີຍ ພວກເຮົາຄະນະຈັດທຳ ຊຶ່ງມີສາມທ່ານ ມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ, ທ່ານ ໄມໂຄ ແພງດີ ຈາກແຊນດີເອໂກ ຄາລິຟໍເນຍ ແລະ ທ່ານ ຈັນສີ ມະນີວັນ ຈາກລັດນອດຄາໂຣໄລນາ. ກ່ອນເຮົາຈະເຂົ້າໃນລາຍການ ພວກເຮົາຈະຂໍໃຫ້ທ່ານທັງສອງຖາມສະບາຍດີທ່ານຜູ້ສະໜັບສະໜູນ ແລະ ກໍຕິດຕາມລາຍການຂອງເຮົາ. ຂໍເຊີນທ່ານ ໄມໂຄ ແພງດີ. ທ່ານໄມໂຄ. ໂອເຄ ກະຂໍສະບາຍດີທ່ານປະທານວັນລັງ ຄຳສຸກ ແລະກະຂໍສະບາຍດີທ່ານຈັນສີ ມະນີວັນ ຜູ້ທີ່ຮ່ວມລາຍການ ແລະກະຂໍສະບາຍດີສະມາຊິກພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະກະພ້ອມຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການພວກເຮົາ. ລາຍການຂອງພວກເຮົາກະດຳເນີນມາຄືເກົ່າ, ກະລາຍການຂອງພວກເຮົາກະເປັນເລື່ອງເຈາະບັນຫາຊອກຫາທາງອອກເນາະ. ມື້ນີ້ເຮົາກະຊິມີເລື່ອງລາວດີໆ ຊິມາໂອ້ລົມກັບພໍ່ແມ່ພີ່ນ້ອງລາວເນາະ. ເອົາ ກ່ອນຈະເຂົ້າລາຍການກະຂໍເຊີນທ່ານຈັນສີເດີ. ຂໍຂອບໃຈເນາະ. ກ່ອນອື່ນກະຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງຢູ່ພາຍໃນປະເທດລາວ ແລະ ລູກໆຫຼານໆທີ່ຕິດຕາມຮັບຟັງລາຍການຂອງພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກໍມີໂອກາດໄດ້ນຳຂ່າວດີໆມາສູ່ພໍ່ແມ່ພີ່ນ້ອງລູກຫຼານໄດ້ຮັບຟັງເລື່ອງການບ້ານການເມືອງຂອງພວກເຮົາ ມັນເປັນແນວໃດ ມັນຈະເລີນບໍ່ ມັນເປັນແນວໃດ ການໄປການມາມັນເປັນແນວໃດ ອັນພວກເຮົາກໍຕິດຕາມ ແລ້ວກໍໄດ້ມາເລົ່າສູ່ພໍ່ແມ່ພີ່ນ້ອງລູກໆຫຼານໆໃຫ້ຮັບຟັງຕິດຕາມລາຍການຂອງພວກເຮົາຕໍ່ໄປເນາະ. ເອົາ ຂໍຂອບໃຈ. ກ່ອນເຮົາຈະເຂົ້າລາຍການ ຫຼືວ່າທອບປິກຂອງພວກເຮົາມື້ນີ້ ຂ້າພະເຈົ້າເອງຈະຂໍປະກາດທ່າທີ ແລະກໍຄວາມຈຸດປະສົງ ອຸດົມການຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ຍັງມີຂໍ້ຄວາມຕໍ່ລົງໄປນີ້. ເນື່ອງດ້ວຍວ່າສະພາບການໃນລາວປັດຈຸບັນປົກຄອງດ້ວຍລະບອບຜະເດັດການຄອມມິວນິດພັກດຽວ ຜູກຂາດອຳນາດ ກຳລັງທຳການກົດຂີ່ຂູດຮີດຂົ່ມເຫງຢຽບຢ່ຳສິດທິຂອງປະຊາຊົນພົນລະເມືອງລາວ ໃນການປາກເວົ້າ, ການຊຸມນຸມ, ການປະທ້ວງ, ທວງທ້າວຫາຄວາມເປັນທຳ, ການກຳຈັດຮັດກຸມທາງຂ່າວສານທາງອິນເຕີເນັດ ໃນອອນລາຍ, ສະແດງຄວາມຄິດຄວາມເຫັນທາງສາທາລະນະ ຫຼື ຜ່ານທາງລະບົບສາຍອາກາດ ອອນລາຍຫັ້ນແຫຼະ. ບັນຫາທີ່ຕ່າງໆທີ່ເກີດຂຶ້ນໃນເມືອງລາວ ມີບັນຫາຍຶດທີ່ດິນ, ຊັບສິນຂອງປະຊາຊົນຍຶດເອົາໄປ, ພັກລັດຍຶດເອົາໄປຂາຍໃຫ້ນາຍທຶນໜ້າເລືອດທ້ອງຖິ່ນ ແລະ ຕ່າງຊາດ. ບັນຫາການສໍ້ໂກງໃນທຸກຂັ້ນບໍລິຫານຢູ່ໃນ ສປປ ລາວ ປັດຈຸບັນນີ້, ເຊິ່ງເລີ່ມຕັ້ງແຕ່ຂັ້ນຫ້ອງການ ຫຼື ຂັ້ນປະທານປະເທດ ຈົນລົງມາຮອດຂັ້ນບ້ານ. ບັນຫາການຄ້າມະນຸດນີ້ກໍສຳຄັນ. ການຜະລິດ ແລະ ການຄ້າຢາເສບຕິດ, ຄ້າຢາບ້າຢ່າງແຜ່ຂະຫຍາຍຫຼວງຫຼາຍ ລະບາດຢູ່ໃນລາວ ແລະ ຕ່າງປະເທດ. ບັນຫາການທຳລາຍທຳມະຊາດ ເປັນຕົ້ນການຕັດໄມ້ທຳລາຍປ່າ, ບັນຫາການສ້າງເຂື່ອນແບບບໍ່ມີຂອບເຂດ, ຂາດການຄົ້ນຄວ້າເຖິງຜົນສະທ້ອນເສຍຫາຍຕໍ່ຊີວິດຂອງພີ່ນ້ອງປະຊາຊົນລາວ, ບັນຫາການຂຸດຄົ້ນຊັບພະຍາກອນທຳມະຊາດທີ່ເປັນສົມບັດລວມຂອງປວງປະຊາຊົນລາວ ໂດຍບໍ່ໄດ້ຄຳນຶງເຖິງຜົນເສຍຫາຍທີ່ຈະຕາມມາຕາມທີຫຼັງ. ບັນຫາຊຳເຮື້ອຄວາມທຸກຈົນຂອງພໍ່ແມ່ພີ່ນ້ອງປະຊາຊົນລາວສ່ວນໃຫຍ່. ເພື່ອເປັນປາກສຽງໃຫ້ແກ່ປະຊາຊົນລາວໃນປະເທດ, ພວກເຮົາຈຶ່ງຂໍຍົກບັນຫາດັ່ງກ່າວນີ້ຂຶ້ນມາຕາງໜ້າຕາງຕາພີ່ນ້ອງປະຊາຊົນລາວທີ່ຖືກກົດຂີ່ຂົ່ມເຫງ ມາຍັງຊາວໂລກໃຫ້ຮູ້ຈັກ, ມາຍັງສາກົນໃຫ້ຮູ້ຈັກ ແລະ ກໍຮັບຮູ້ເຖິງຄວາມຊົ່ວຮ້າຍປ່າເຖື່ອນ, ເຖິງຄວາມຂີ້ໂຫດສາມານຂອງລະບອບຜະເດັດການຄອມມູນິດພັກດຽວ, ພັກປະຊາຊົນປະຕິວັດລາວ, ຊຶ່ງກຳອຳນາດຢູ່ໃນປະເທດໃນປັດຈຸບັນນີ້. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການອັນຮີບດ່ວນທາງດ້ານສິດທິມະນຸດ, ສິດເສລີພາບ, ຄວາມເປັນປະຊາທິປະໄຕ, ຄວາມຍຸຕິທຳ, ຄວາມສະເໝີພາບ, ຄວາມສຸດຈະລິດ, ໂປ່ງໃສ, ເພື່ອໃຫ້ສອດຄ່ອງກັບສະພາບການຂອງໂລກ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ຈຶ່ງຕັດສິນໃຈ ພວກເຮົາ, ຄະນະການຈັດຕັ້ງພວກເຮົາ ເອົາສະໝັກ, ເອົາຮັບຜິດຊອບ ຮ່ວມກັນກັບການເຄື່ອນໄຫວອົງການຈັດຕັ້ງການເມືອງອື່ນໆ ທີ່ມີແນວຄິດ ແລະ ຈຸດປະສົງອັນດຽວກັນ, ຫວັງອັນດຽວກັນ, ທີ່ມຸ່ງໜ້າມຸ່ງຕາຮັກສາປົກປ້ອງສິດທິຜົນປະໂຫຍດຂອງຊາດລາວເຮົາ. ພວກເຮົາຂໍປະກາດ ຫຼືວ່າຍາມໃດ ທ້ວງຕໍ່ລະບອບຜະເດັດການທີ່ກົດຂີ່ຂົ່ມເຫງປະຊາຊົນລາວ. ນີ້ລະເປັນທີ່ມາ ແລະ ກະທີ່ໄປຂອງອຸດົມການ ແລະ ມິດເຊິນຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາບໍ່ໄດ້ຖືກຊື້ຈ້າງຈອບອອຍຈາກຜູ້ໃດຜູ້ໜຶ່ງ, ແຕ່ລ້ວນແລ້ວມັນເກີດຂຶ້ນ, ພວກເຮົາຢູ່ໄດ້ ໄປໄດ້ ເປັນປາກເປັນສຽງຂອງປະຊາຊົນລາວທັງໃນປະເທດໄດ້ ກໍຍ້ອນການສະໜັບສະໜູນຈາກສະມາຊິກຂອງພວກເຮົາ, ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ການສະໜັບສະໜູນປະສານງານຈາກອົງການຈັດຕັ້ງອື່ນໆ ທີ່ມີແນວຄິດອຸດົມການຄະຕິ ແລະ ອຸດົມການອັນດຽວກັນ. ນີ້ແຫຼະແມ່ນຄຳທີ່ວ່າຂ້າພະເຈົ້າຢາກຂໍປະກາດມາຍັງທ່ານຜູ້ຕິດຕາມລາຍການຂອງພວກເຮົາ, ຊຶ່ງສົ່ງຄຳຖາມມາວ່າ ພວກເຮົາທຳລາຍການນີ້ຂຶ້ນເພື່ອຫຍັງ? ດັ່ງທີ່ຂ້າພະເຈົ້າກໍໄດ້ປະກາດໄປແລ້ວ, ເພື່ອຫຍັງ? ປົກປ້ອງຮັກສາສິດເສລີພາບ, ສິດທິຂອງພີ່ນ້ອງປະຊາຊົນລາວໃນປະເທດທີ່ກຳລັງຖືກກົດຂີ່ຂົ່ມເຫງ. ບາດນີ້ກໍກັບຄືນມາຫາປະເດັນທອບປິກຂອງພວກເຮົາມື້ນີ້. ພວກເຮົາກໍມີແຕ່ລະອາທິດ ຫຼືວ່າແຕ່ລະວາລະ ພວກເຮົາກໍທຳການຄະນະຄົ້ນຄວ້າຂອງພວກເຮົາກໍຊອກຫາຂໍ້ມູນ ຫຼື ເຫດຜົນຕ່າງໆ, ວິກິດຕ່າງໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ໃນປັດຈຸບັນນີ້. ປັດຈຸບັນນີ້ ສປປ ລາວ ພາຍໃຕ້ການປົກຄອງຂອງລະບອບຜະເດັດການນີ້ ແມ່ນທຸກສິ່ງທຸກຢ່າງ, ສະພາບການທຸກສິ່ງທຸກຢ່າງ ແມ່ນຕົກໃນທ່າທີແມ່ນທໍ້ຖອຍ, ຫຼຸດລົງຖອຍຫຼັງລົງ, ບໍ່ມີການກ້າວໜ້າ. ໂດຍສະເພາະໃນມື້ນີ້ ພວກເຮົາຢາກຈະຍົກຂຶ້ນມາເວົ້າກ່ຽວກັບ ແລກປ່ຽນຄວາມຄິດຄວາມເຫັນຂອງພວກເຮົາ ກ່ຽວກັບການສຶກສາຂອງ ສປປ ລາວ ໃນປັດຈຸບັນນີ້ ແລະ ມີຄວາມກ້າວໜ້າ ຫຼື ມີຄວາມຜັນປ່ຽນໄປແນວໃດ, ມີການບີບຄັ້ນມາຍັງພີ່ນ້ອງປະຊາຊົນລາວ ລູກລາວຫຼານລາວທີ່ກຳລັງເຕີບໂຕ ຊອກຫາຄວາມຮູ້ເພື່ອຄວາມກ້າວໜ້າຂອງຊີວິດ. ຂ້າພະເຈົ້າຈະຂໍຖືເປັນກຽດເຊື້ອເຊີນທ່ານໄມໂກ້ ແພງດີ ອອກຄວາມຄິດຄວາມເຫັນກ່ອນເລີຍ. ຂໍເຊີນທ່ານໄມໂກ້ ແພງດີ ຂໍເຊີນເລີຍ. ໂອເຄ ກະຂໍຂອບໃຈເນາະ. ກະພໍ່ແມ່ພີ່ນ້ອງລາວກະຊິໄດ້ຕິດຕາມຂ່າວເນາະ. ເຮົາເຫັນວ່າປັດຈຸບັນນີ້ຂ່າວເວົ້າເລື່ອງການສຶກສາ, ການສຶກສາຂອງລາວນີ້ກະມັນຖອຍຫຼັງລະ ແມ່ນວ່າຖອຍຫຼັງ ບໍ່ກ້າວໜ້າ. ແລ້ວກະເຫັນ ເຮົາເຄີຍເຫັນຂ່າວໃໝ່ໆ ຫວ່າງສີ່ຫ້າມື້ຫຼັງນີ້ ກະເຫັນວ່າຂ່າວວ່າປະຊາຊົນລາວເຮົານີ້ແຫ່ກັນໄປລົງທະບຽນຈົດຊື່ເຂົ້າຮຽນພາສາຈີນວ່າຊັ້ນ. ວ່າເປັນຈັ່ງຊັ້ນ. ອັນນີ້ກໍເປັນເລື່ອງແປກໆ. ອັນນີ້ເຮົາກໍຄິດນຳກັນເດ້ ພໍ່ແມ່ພີ່ນ້ອງ, ເຮົາຕ້ອງຄິດນຳກັນເດ້. ສຳຄັນທີ່ສຸດ ຂ້າພະເຈົ້າເບິ່ງມາຮອດຈຸດນີ້ແລ້ວນີ້ ພັກລັດນີ້ຄືວ່າບໍ່ມີຫຍັງເບິດ, ຄືບໍ່ເຮັດວຽກເຮັດການຫຼືຫຍັງ ຫຼືວ່າບໍ່ຄິດບໍ່ໄລ່ຫຍັງ ປ່ອຍໄປຕາມສະຖາບັນ. ສຳຄັນທີ່ສຸດ ຄັນຊິເວົ້າເລື່ອງການສຶກສາ ມັນກໍແມ່ນເລື່ອງກະຊວງສຶກສາຫັ້ນລະ, ລັດຖະມົນຕີກະຊວງສຶກສາຫັ້ນລະ. ໃຫ້ການສຶກສາມັນໄປ ເພິ່ນກໍເວົ້າຢູ່ ຂ້າພະເຈົ້າກໍໄດ້ຍິນຢູ່ວ່າປ່ອຍມາແລ້ວນີ້ ພຸ້ນແຕ່ສະໄໝໄກສອນ ເພິ່ນກໍວ່າຊິເອົາການສຶກສານີ້ໄປກ່ອນກ້າວໜຶ່ງ ມັນບໍ່ກ້າວໜຶ່ງເດ້ ມັນ ເລື່ອງການສຶກສານີ້ນະ ແມ່ນການສຶກສາລະເອົາໜ້າເອົາຕາປະເທດຊາດໄວ້. ເອົາໜ້າເອົາຕາປະເທດໄທ ແມ່ນການສຶກສາເດ້ພໍ່ແມ່ພີ່ນ້ອງ. ເພາະວ່າການສຶກສານີ້ນັ້ນລະ ທີ່ສ້າງຄົນໃຫ້ເປັນຄົນມີຄຸນສົມບັດທີ່ດີ ມີຄວາມຮູ້ ມີປັນຍາຊົນອັນທີ່ດີ ເພື່ອບໍລິຫານບ້ານເມືອງປະເທດ. ດຽວນີ້ກໍຫຼຽວຄືນຫຼັງມານີ້ ມັນບໍ່ແມ່ນອັນນັ້ນ ເພິ່ນເຮັດມາ 50 ປີນີ້ ມັນບໍ່ແມ່ນອັນຄົນລາວຊິມາບໍລິຫານປະເທດຊາດ ມັນແມ່ນຄົນອື່ນເບິດ. ມັນແມ່ນຄົນອື່ນເບິດ. ບັດນີ້ຄັນວ່າປະຊາຊົນລາວນີ້ແຫ່ກັນໄປລົງທະບຽນຮຽນພາສາຈີນໝົດແລ້ວ ມັນກໍຊິເປັນຈີນເບິດຫັ້ນແຫຼະ ອັນໃດກໍໄດ້. ຈັ່ງວ່າຈັ່ງຊັ້ນແຫຼ້ວ. ແລ້ວບັດນີ້ກະຊວງສຶກສານີ້ ອັນນ່າ ບໍ່ມີຄຸນນະພາບຫຍັງເບິດ ສຳລັບເອກະຊົນ ໂຮງຮຽນເອກະຊົນນີ້ເຂົາໄປຮຽນເອກະຊົນຫຼາຍກ່ອນ. ແຕ່ວ່າເປັນຈັ່ງຊັ້ນ ລະບອບເກົ່າມັນບໍ່ເປັນຈັ່ງຊັ້ນ ພໍ່ແມ່ພີ່ນ້ອງ ມັນຕົງກັນຂ້າມເບິດ. ສະແດງວ່າອ່ອນແອ ບໍ່ມີຄຸນນະພາບຫຍັງເບິດ. ຢາກວ່າຈັ່ງຊັ້ນ ຝາກຫາກະຊວງສຶກສາ ລັດຖະມົນຕີກະຊວງສຶກສາລະ ເພິ່ນເຮັດຫຍັງ ເພິ່ນບໍ່ມີການສຳຫຼວດກວດກາກັນບໍ່ ຫຼືວ່າແນວໃດ? ບັດນີ້ມາເວົ້າເລື່ອງອັນນ່າ ທີ່ວ່າຂ່າວໃໝ່ໆເນາະ ວ່າປະຊາຊົນລາວນີ້ເຂົ້າໄປຈົດທະບຽນຮຽນພາສາຈີນນີ້ ຢູ່ໃສເຂົາກໍຮຽນເບິດພາສາ ເຈົ້າຊິຮຽນພາສາຫຍັງກໍໄດ້ ໂຮງຮຽນຢູ່ອັນມະຫາວິທະຍາໄລຢູ່ໃສເຂົາກໍສອນເບິດ. ເຈົ້າຊິຮຽນພາສາຫຍັງມັນກໍມີເບິດ. ແຕ່ວ່າອັນນີ້ເປັນເລື່ອງມັນຜິດປົກກະຕິ ທີ່ວ່າເຮົາເຫັນອັນນ່າ ຄລິບໄດ້ເຫັນນີ້ ປະຊາຊົນນີ້ໄປລຽນແຖວກັນ ຍາດກັນແລ່ນເຂົ້າໄປລົງທະບຽນ ຢາກຮຽນພາສາຈີນຫຼາຍວ່າຊັ້ນ. ອັນນີ້ຄວາມຜິດ ອັນນີ້ມັນບໍ່ແມ່ນຄວາມຜິດປະຊາຊົນ ເປັນຄວາມຜິດຂອງພັກລັດຜູ້ນຳພາຫັ້ນແຫຼະ. ເພາະວ່າປະຊາຊົນລາວໄປເຮັດຈັ່ງຊີ້ ເພາະວ່າຢາກໄດ້ອະນາຄົດທີ່ດີ ນັ້ນລະອະນາຄົດຫັ້ນລະ. ເພາະວ່າດຽວນີ້ຫັ້ນ ການເມືອງລາວກໍໄປນຳຈີນເນາະ ຈີນມີອິດທິພົນ ແລ້ວອິດທິພົນຈີນເຂົ້າມານີ້ ມັນກໍເປັນຈີນອ້ອຍຕ້ອຍເບິດແລ້ວແຫຼະ ອັນນີ້ກໍໄດ້ ຄັນຊິເວົ້າແລ້ວ ມັນຢູ່ຫັ້ນ. ຕິໃຜ ຕິຜູ້ນຳພາພຸ້ນແຫຼ້ວ ຜູ້ພາເຮັດ ກະຊວງສຶກສາກໍແມ່ນຂອງພັກລັດ ພັກລັດຫັ້ນແຫຼະ ກໍນຳກັນຫັ້ນແຫຼະ. ອັນນີ້ຂ້າພະເຈົ້າຕິທີ່ສຸດ ອ່ອນແອ ເຮັດບໍ່ໄດ້ ເວົ້າງ່າຍໆ ງ່າຍໆຊະ. ບັດນີ້ຫັ້ນ ຄັນຖ້າວ່າທຸກສິ່ງທຸກຢ່າງຫັ້ນ ໄປຂຶ້ນກັບຈີນ ໄປຮຽນນຳຈີນເບິດແລ້ວລະ ລະຄົນລາວລະຊິບໍ່ມີຫຍັງເບິດ. ອັນອີ່ຫຍັງຊິອ້າງໜ້າຄົນລາວແທ້. ຢູ່ຫັ້ນມັນບໍ່ມີ ທຳມະດາພື້ນຖານອັນເກົ່າໆຂອງຄາວລະບອບເກົ່າ 75 ມັນມີມາເບິດລະ ພໍ່ແມ່ພີ່ນ້ອງ. ເລື່ອງການແພດທີ່ກໍມີລະ ພວກຮຽນອັນນ່າ ເອໂກນເມດິຊີນບໍ ດັອກເຕີຣາບໍ ກົດໝາຍບໍ ຊາຣີອາ ຊາຣີເບ ມັນມີເບິດ. ເຕັກນິກປາກປາສັກບໍ ເຕັກນິກອາເລມັງ ເຕັກນິກອັນນ່າ ຂອງເຢຍລະມັນ ລັກຊີ ຄອມມິວນິເຄຊັນຕ່າງໆ ອັນ ມັນມີໂຮງຮຽນອັນນັ້ນ ມັນອັນພື້ນຖານອັນເກົ່າເດ້ ມັນມີມາເບິດແລ້ວເດ້ ພໍ່ແມ່ພີ່ນ້ອງ. ແຕ່ວ່າຂ້າພະເຈົ້າບໍ່ຮູ້ຈັກມາໄລຍະນີ້. ແລ້ວກະອີກອັນໜຶ່ງ ເຫັນບໍ່ ເຮົາເຫັນລະ ແຕ່ກ່ອນກະແມ່ນວິທະຍາໄລວຽງຈັນລີເຊຫັ້ນລະ ຕໍ່ມາກະອຸດົມຟ້າງຸ່ມ ເຫັນບໍ່? ອັນນີ້ຄືກັນ ແມ່ນພື້ນຖານການສຶກສາເກົ່າເດ້ ດີເບິດ ພໍ່ແມ່ພີ່ນ້ອງ. ບໍ່ແມ່ນຂ້າພະເຈົ້າຍ້ອງເດີ ຖາມພໍ່ຖາມແມ່ ຖາມພໍ່ລຸງ ແມ່ປ້າ ຂອງລະບອບເກົ່າ ຂອງລະບອບເກົ່າ. ຂອງລະບອບເກົ່າເດ້ ຜູ້ໃດຮຽນ ອັນນັ້ນລະ ມັນເປັນຈັ່ງຊັ້ນ. ແລ້ວເຂົາກໍບໍ່ມີການຊື້ຈ້າງຊິໄດ້ເຂົ້າໂຮງຮ່ຳໂຮງຮຽນດອກ. ແມ່ນເຮົາຮຽນເອງເບິດ. ເຂົາເຈົ້າກໍມີການເສັງເຂົ້າເບິດ ຈຶ່ງໄດ້ຮຽນເດ້ ໄດ້ຄຸນນະພາບດີທີ່ສຸດ. ດົງໂດກຄືກັນ ມະຫາວິທະຍາໄລສ້າງຄູດົງໂດກ ແຕ່ກ່ອນຄາວລະບອບເກົ່າພຸ້ນ ເຂົາເຈົ້າກໍ ລະບອບເກົ່າ ເຂົາເຈົ້າກໍສ້າງໃຫ້ເປັນອັນນະ ພວກອາຈານສອນ ໂປຣເຟສເຊີ ສອນເລກບໍ ສອນພາສາອັງກິດບໍ ສອນວິທະຍາສາດຕ່າງໆ ອັນນັ້ນກໍມັນມີມາເບິດແລ້ວ. ດຽວນີ້ບໍ່ຮູ້ຈັກວ່າໄດ້ຖິ້ມເບິດ. ຂ້າພະເຈົ້າເບິ່ງຢູ່ໃນຮູບພາບມັນ ໂຮງຮຽນຕ່າງ ອັນ ຫ້ອງກິນນອກກິນນອນ ໂຮງຮຽນຕ່າງໆ ປິດເບິດ ມີແຕ່ປ່າຫຍ້າອ້ອມ ຄືເຮົາກໍເວົ້າຄືກັນນະ. ອັນນັ້ນວ່າມັນບໍ່ຈະເລີນ ທຳມະດາມັນຕ້ອງຈະເລີນ ມັນຕ້ອງໄປເສີມ ມັນເຮັດແນວໃດໃຫ້ເຍົາວະຊົນຂອງຊາດຊິໄດ້ຮຽນ. ຢາກວ່າຈັ່ງຊັ້ນລະ ເຮົາເວົ້າ ເພາະວ່າຊັ້ນລະ ເຮັດໃດບໍ່ຖືກ ເຮົາເວົ້າ ເຮົາເວົ້າເພື່ອປະຊາຊົນລາວ ເວົ້າເພື່ອອະນາຄົດຂອງລູກຫຼານລາວເຮົາ ບໍ່ເວົ້າບໍ່ໄດ້ ພໍ່ແມ່ພີ່ນ້ອງ ເຮົາຕ້ອງເວົ້າ ເພາະວ່າມັນເຮັດບໍ່ຖືກ ຢາກວ່າຈັ່ງຊັ້ນແລ້ວ. ບັດນີ້ຫັ້ນ ອັນນ່າ ຄັນປະຊາຊົນລາວນີ້ໄປຮຽນພາສາຈີນໝົດແລ້ວ ເຂົາເຈົ້າກໍຢາກໄດ້ວຽກນຳຈີນແລ້ວ ເພາະວ່າທຸລະກິດຕ່າງໆນີ້ມັນມາຈີນໝົດເດ້ ເຂົ້າມາຢູ່ຫັ້ນ. ເຮົາຫຼຽວໄປໃສເຫັນບໍ່ ອັນນ່າ ປ້າຍປີ້ແຕ່ມີແຕ່ຈີນໝົດ ການຊື້ການຂາຍທຸລະກິດຕ່າງໆ ກໍແມ່ນຈີນໝົດແລ້ວ ອິດທິພົນຈີນໝົດແລ້ວ ເຂົ້າມາເຮັດ ເພື່ອຄວາມສະດວກ ເຂົາເຈົ້າກໍໄປຮຽນພາສາຈີນ ເພື່ອຢາກຊອກວຽກງ່າຍ ເພື່ອການພົວພັນມັນງ່າຍ ວ່າຈັ່ງຊັ້ນ. ອັນນີ້ນີ້ ຜູ້ນຳລາວ ລັດຖະບານລາວກໍຄວນຄິດເບິ່ງແດ່ ປຶກສາເບິ່ງແດ່ ພໍ່ແມ່ພີ່ນ້ອງຢູ່ໃນປະເທດຫັ້ນ ຢາກວ່າຈັ່ງຊັ້ນ. ອັນຄັນວ່າເອົາເຂົາເຂົ້າມາແລ້ວກໍຕ້ອງຄຸ້ມຄອງເຂົາມັນໄດ້ ອັນນີ້ຄຸ້ມຄອງເຂົາກໍບໍ່ໄດ້ ເຂົາເຮັດຕາມໃຈ. ນຳບໍ່ພໍເຂົາຍັງມາ ອັນ ຂູດຮີດມາຄຸມ ອັນນັ້ນ ຄຸມຂີ່ ອັນນ່າ ປະຊາຊົນລາວ ປະຊາຊົນລາວບໍ່ມີສິດຫຍັງເບິດ. ເບິ່ງແດ່ພໍ່ແມ່ພີ່ນ້ອງ ອັນນີ້ມັນເລື່ອງຕົວຈິງ ອັນນີ້ຝາກຫາພາກລັດ ບໍ່ແມ່ນຊິ ອັນນ່າ ມືນຕາເບິ່ງຊື່ໆ. ຄັນເຮັດບໍ່ໄດ້ລະເຊົາໃຫ້ຜູ້ອື່ນເຂົາເຮັດ ຢ່າວ່າຈັ່ງຊັ້ນ. ມັນມີຜູ້ທີ່ເຮັດໄດ້ຢູ່ ຄົນລາວເຂົາກໍສະຫຼາດ ເຂົາກໍຮູ້ຫຼາຍເດ້ ຮູ້ຈັກຢູ່ໃນຫັ້ນ. ເຮັດບໍ່ໄດ້ລະເຊົາ ລັດຖະມົນຕີກະຊວງສຶກສາກໍເຊົາ ເອົາຜູ້ອື່ນມາເຮັດ ເລືອກຕັ້ງກັນໄວ້ໃຫ້ມາເຮັດ ເຮັດແນວໃດທີ່ໃຫ້ມັນມີປະສິດທິພາບໃນການສຶກສາຂອງລາວນີ້. ການສຶກສານີ້ ໂອ້ຍ ພວກພໍ່ແມ່ພີ່ນ້ອງເອີຍ ອັນນີ້ແຫຼະມັນກໍແມ່ນສຳຄັນທີ່ສຸດ. ມາເບິ່ງແມບປະເທດອື່ນ ຄືຂ້າງຢູ່ຄືຫວຽດນາມຫັ້ນເດ້ ເຫັນບໍ່? ເຂົາກໍຮຽນ ເຂົາກໍໄດ້ການສຶກສາເຂົາດີ ການສຶກສາເຂົາດີທຸກສິ່ງທຸກຢ່າງ. ຢາກວ່າຈັ່ງຊັ້ນ. ເອົາ ຄັນວ່າຂ້າພະເຈົ້ານີ້ວ່າມັນເປັນນຳຜູ້ນຳພາພຸ້ນລະ ຜູ້ນຳພານີ້ຕ້ອງມີຄວາມຮູ້ ມີສະຫຼາດ ມີການສຶກສາສູງເດ້ ມັນຈຶ່ງຄິດໄດ້. ຜູ້ບໍ່ມີການສຶກສານີ້ ຫ້ວຍ ເອົາມາເຮັດມັນກໍບໍ່ຈັກຫຍັງ ກໍຢູ່ແບບນັ້ນແຫຼະ ບໍ່ໄປບໍ່ມາທາງໃດແຫຼະ. ເຂົາຕີເດ້ ເຂົາຕີນຳຜູ້ນຳພຸ້ນ. ຜູ້ນຳບໍ່ມີການສຶກສາ ຜູ້ນຳບໍ່ມີຄວາມຮູ້ຢູ່ຫັ້ນ. ເບິ່ງແນ່ ເຫັນບໍ່ ສິງກະໂປ ກໍ ອັນນ່າ ຂ້າພະເຈົ້າກໍເຄີຍເວົ້າຢູ່ ກໍຮູ້ຈັກຜູ້ນຳລາວກໍເວົ້າປະຊຸມກັນ ຍົກຕົວຢ່າງເອົາສິງກະໂປນັ້ນແຫຼະ ຜູ້ນຳເຂົາດີ ຜູ້ນຳເຂົາ ອັນນ່າ ມີຄຸນນະພາບ ມີການສຶກສາທີ່ດີ ຢູ່ຫັ້ນ ມັນກໍການສຶກສາເບິດ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນລະ ອັນມາຮອດຕົກມາດຽວນີ້ເປັນແນວໃໝ່ເບິດ. ແລະອີກອັນໜຶ່ງ ຜູ້ໃນເມືອງຍັງໄຄແດ່ ຜູ້ອັນນ່າໃນເມືອງຫັ້ນຍັງໄດ້ໄປຮຽນໄປສຶກສາ ມີໂຮງຮຽນເອກະຊົນ ລາງຄົນກໍວ່າໂຮງຮຽນອັນພາກລັດນີ້ອ່ອນ ຫຼັກສູດອ່ອນ ເຂົາເຈົ້າກໍໄປຮຽນນຳໂຮງຮຽນເອກະຊົນ ຈ້າງຮຽນຜູ້ມີເງິນນີ້ ລາວເປັນຈັ່ງຊັ້ນ. ລາວເປັນຈັ່ງຊັ້ນ ຢູ່ໃສ ລັດຖະບານ ກະຊວງສຶກສາຕັ້ງຂຶ້ນມາເຮັດຫຍັງ? ບໍ່ໃຫ້ກໍເອົາຜູ້ອື່ນມາເຮັດແມ ຫາເອົາຜູ້ມີຄວາມຮູ້. ແຕ່ກີ້ແຕ່ກ່ອນ ການອັນໃໝ່ໆ ກໍຂ້າພະເຈົ້າກໍເຫັນຫຼາຍຄົນຢູ່ເດ້ ອັນຈາກເມືອງຝຣັ່ງໄປຫາຢູ່ກະຊວງສຶກສາ ຄືວ່າມິດງຽບໄປເສີຍເບິດແລ້ວ ອາດຈະເຊົາເບິດແລ້ວຕິ ຫຼືກິນເບ້ຍບຳນານເບິດແລ້ວ. ຫາເອົາຄົນມີຄວາມຮູ້ມາເຮັດ ບໍ່ແມ່ນຊິໄປເອົາແຕ່ອັນຄົນໄປຮຽນອັນນັ້ນ ມາແຕ່ອັນສັງຄົມນິຍົມ ໄປແຕ່ຫວຽດນາມບໍ ຈີນບໍ ຣັດເຊຍ ພວກນີ້ມັນຮຽນການເມືອງຫຼາຍໂພດ. ຂ້າພະເຈົ້າຂໍເວົ້າຊະ ຂ້າພະເຈົ້າເຂົ້າໃຈດີ ເຮົາບໍ່ແມ່ນຊິເອົາການເມືອງເດ້ ມາສ້າງເສດຖະກິດ. ສ້າງເສດຖະກິດແມ່ນເລື່ອງປາກເລື່ອງທ້ອງ ມັນຕ້ອງເອົາຄົນມີຄວາມຮູ້ຢູ່ຫັ້ນ ຈັກວ່າຈັ່ງຊັ້ນ. ເພິ່ນກໍ ຂ້າພະເຈົ້າວ່າເພິ່ນກໍໄປຫຼາຍຢູ່ ຜູ້ນຳກໍໄດ້ໄປຢ້ຽມໄປຢາມຫຼາຍຢູ່ ເປັນຫຍັງບໍ່ພາກັນເຮັດ? ພວກທ່ານກໍມີໂອກາດຈະເຮັດໄດ້ຢູ່ ຢູ່ຫັ້ນ. ມາຮອດນີ້ນີ້ ຂ້າພະເຈົ້ານີ້ຕິກະຊວງສຶກສາ ຕິພາກລັດແຫຼະ ບໍ່ໄປ ເຮັດແນວໃດທີ່ໃຫ້ປະຊາຊົນມີກະຕືລືລົ້ນ ພ້ອມກັນນັ້ນ ກໍຕ້ອງພວກແຜນການກໍຕ້ອງສ້າງ ເຮັດແນວໃດຊິຜະລິດນັກວິຊາການອອກມາ ນັກນາຍຊ່າງອອກມາ ອັນນ່າ ທ່ານໝໍບໍ ທ່ານແພດບໍ ຊິຜະລິດເທົ່າໃດ ກໍພາກັນຄິດໄລ່ຂຶ້ນແຜນການເບິດ ແລ້ວກໍພ້ອມນັ້ນກໍຊອກວຽກ ສ້າງວຽກລະບໍ? ກໍສ້າງວຽກລະບໍ? ອັນນີ້ກໍມີເບິດເລີຍ ກະຊວງອຸດສາຫະກຳບໍ ກະຊວງກະສິກຳບໍ ກໍມີເບິດເດ້ ພາກັນຊອກເອົາ ເຮັດໃດຊິເຮັດໄດ້ ກະ ກະຊວງການຄ້າກໍມີ ທຸກສິ່ງທຸກຢ່າງມີຄົບເບິດໃນກະຊວງຕ່າງໆຫັ້ນ ກໍກະຊວງຫັ້ນແຫຼະເປັນຜູ້ຄົ້ນຄວ້າ ຊິເຮັດແນວໃດ ຊິສ້າງພະນັກງານ ຊິເອົາພະນັກງານມາເຮັດ ຊິໄປເອົາແຕ່ຄົນອື່ນມາເຮັດບໍ່ໄດ້ ລາວຕ້ອງເປັນເຈົ້າການ. ອັນນີ້ນີ້ ຂ້າພະເຈົ້າຕິທີ່ສຸດເດີ ອ່ອນແອທີ່ສຸດ ເລື່ອງອັນນ່າ ການສ້າງສາພັດທະນາ ທີ່ວ່າເລື່ອງການສຶກສານີ້ແຫຼະ ການສຶກສາເທົ່ານີ້ ຕົວນີ້ອ່ອນແອທີ່ສຸດ. ເອົາ ຂ້າພະເຈົ້າຂໍໂຈະເທົ່ານັ້ນ. ຂໍເຊີນໃຫ້ທ່ານຈັນສີອອກຕໍ່ເພີ່ມເນາະ. ເອົາ ຂອບໃຈທ່ານໄມໂກເນາະ. ເວົ້າມາເລື່ອງການສຶກສາເລື່ອງນັ້ນນີ້ ມັນກະຂຶ້ນຢູ່ນຳພາກລັດ ນຳກະຊວງສຶກສາຫັ້ນແຫຼະ. ການສຶກສາຈະດີແທ້ກໍແມ່ນກະຊວງສຶກສາເປັນຜູ້ວາງແຜນ ແລະກະຜູ້ນຳປະເທດ ຫຼື ນາຍົກລັດຖະມົນຕີ ຕ້ອງໃຫ້ແຜນການ ຫຼື ໃຫ້ຄວາມຊຸກຍູ້ ໃຫ້ກະຊວງເຂົາເຈົ້າມີຄວາມກະຕືລືລົ້ນວ່າ ຢາກໃຫ້ລູກໃຫ້ຫຼານນີ້ມີການຮ່ຳຮຽນ. ກ່ອນອື່ນ ປະເທດໃດກໍຕາມ ມັນຕ້ອງຮຽນພາສາຂອງປະເທດຕົນເອງກ່ອນ, ພາສາບ້ານເກີດເມືອງນອນຕົວເອງກ່ອນ. ຫຼັງຈາກຈົບຫັ້ນແລ້ວ ກໍຕ້ອງຮຽນພາສາຕ່າງປະເທດ ວ່າປະເທດໃດທີ່ພັດທະນາດີ ພັດທະນານັ້ນເກັ່ງ ແລ້ວກໍພາປະຊາຊົນໄປ. ອັນນີ້ມັນຈຶ່ງຈະຖືກ ບໍ່ແມ່ນວ່າຊິປະໃຫ້ປະຊາຊົນ ຕົວຢ່າງຄືຂ່າວອອກມານີ້ກໍ ຄົນລາວ ພີ່ນ້ອງລາວ ລູກໆຫຼານໆລາວ ແຍ່ຊິງກັນໄປເຮັດຄຳຮ້ອງຂໍຮຽນພາສາຈີນຢູ່ພາຍໃນປະເທດຕົນເອງ. ແຕ່ວ່າໂຮງຮຽນຂອງພັກຂອງລັດ ໂຮງຮຽນຂອງຊາດນັ້ນ ຫາຄົນຊິເຂົ້າໂຮງຮຽນກໍບໍ່ມີປັດຈຸບັນນີ້. ນາຍຄູນາຍນັ້ນກໍໄລ່ອອກໝົດ ແລ້ວກໍເອົາທະຫານໄປເປັນນາຍຄູແທນ. ອັນນັ້ນບໍ່ຄວາມຈະເລີນຂອງປະເທດຊາດ. ຜູ້ນຳມັນມີຄວາມສະຫຼາດຫຼາຍບໍ່ ເຮັດແນວນັ້ນ? ອັນນີ້ຢາກຖາມຜູ້ນຳຄືນວ່າ ພວກທ່ານເຮັດຖືກແລ້ວບໍ່? ນຳປະເທດລູກໆຫຼານໆ ປະເທດຊາດມັນຊິຮຸ່ງເຮືອງຈະເລີນບໍ່? ເບິ່ງປະເທດບ້ານໃກ້ຄຽງ ຫຼືວ່າປະເທດທີ່ເຂົາຈະເລີນນັ້ນ ເຂົາສ້າງສາພັດທະນາອັນໃດໆ. ກ່ອນອື່ນມັນກໍເລື່ອງບຸກຄະລາກອນມະນຸດ. ປະເທດໃດທີ່ວ່າມີການສຶກສາດີ ມີຄວາມຮູ້ຄວາມສາມາດ ປະເທດນັ້ນຈະເລີນຮຸ່ງເຮືອງໄວທີ່ສຸດ. ແຕ່ວ່າຖ້າວ່າປະເທດລາວຫັ້ນ ເພິ່ນປົກຄອງມາໄດ້ 50 ປີແລ້ວ ເພິ່ນມີອັນໃດໄດ້ຈະເລີນຮຸ່ງເຮືອງ? ປຽບທຽບສະໄໝພະລາຊະອານາຈັກລາວ ແລ້ວກໍແຕ່ 75 ລົງໄປພຸ້ນ ກໍມັນຄວາມແຕກຕ່າງກັນມັນກໍຫຼາຍ. ແຕ່ວ່າປັດຈຸບັນນີ້ ໂລກເຂົາປ່ຽນແປງໄປໝົດແລ້ວ ປະເທດໃດເຂົາກໍທັນສະໄໝໝົດ. ບໍ່ແມ່ນວ່າການຮ່ຳການຮຽນ ເຂົາເຈົ້າກໍຂຶ້ນໄປໄກຫຼາຍ. ອັນນີ້ມີແຕ່ ສປປ ລາວ ບ່ອນດຽວທີ່ວ່າຮຽນໂຮງຮຽນນະ ລູກໆຫຼານໆບໍ່ຢາກຮຽນ. ມັນເປັນຫຍັງບໍ່ຢາກຮຽນ? ກໍຍ້ອນວ່າເພິ່ນບໍ່ສ້າງວຽກເຮັດງານທຳໃຫ້ລູກໆຫຼານໆເຮັດວຽກຢູ່ໃນພາຍໃນປະເທດຕົນເອງ. ຖ້າວ່າເຂົາຮຽນຈົບຂັ້ນສູງມາແລ້ວ ຫາວຽກຊິເຮັດກໍບໍ່ມີ, ຖ້າໄປເຮັດ ເງິນເດືອນກໍບໍ່ກຸ້ມກິນ. ອັນນີ້ພໍ່ແມ່ເຂົາເຈົ້າກໍລົງທຶນລົງນັ້ນໃຫ້ໄປຮ່ຳໄປຮຽນແລ້ວ ແທນທີ່ຈະສ້າງວຽກເຮັດງານທຳໃຫ້ລູກໃຫ້ຫຼານ ໃຫ້ປະເທດຊາດບ້ານເມືອງຈະເລີນ. ຖ້າວ່າລູກຫຼານເຮັດວຽກເຮັດງານຢູ່ພາຍໃນປະເທດຕົນເອງຫັ້ນ ມັນກໍໄດ້ເງິນຕົວນັ້ນແຫຼະ ເອົາເງິນເກັບພາສີນຳລູກນຳຫຼານທີ່ວ່າເຮັດວຽກເຮັດງານ ເອົາສ້າງຜົນງານ. ຖ້າວ່າມີໂຮງຈັກໂຮງງານ ລັດຖະບານ ຜູ້ນຳປະເທດ ເອົາໂຮງຈັກໂຮງງານເຂົ້າມາເຮັດ ພວກລູກໆຫຼານໆ ເຂົາເຈົ້າກໍບໍ່ຢາກໄກຈາກປະເທດຂອງເຂົາເຈົ້າເອງ. ໄດ້ເງິນ ຖ້າວ່າມັນພໍຢູ່ພໍກິນແລ້ວ ບໍ່ມີໃຜດອກຢາກອອກປະເທດບ້ານເກີດເມືອງນອນຂອງຕົນເອງ. ຄືພວກເຂົາເຈົ້າເອງຄືກັນ ກໍຊິໜີຈາກອັນນັ້ນ ກໍຍ້ອນບໍ່ມັກລະບອບຄອມມິວນິດ ແລ້ວກໍຊິໜີຢູ່ໄປ ມາຢູ່ຕ່າງປະເທດນີ້ ເຕັ້ນຕົນຍົນໜີມາກໍຍ້ອນຄວາມບໍ່ມັກ. ປານນັ້ນມາປົກຄອງແລ້ວກໍຍັງຊິປະກາດໃຫ້ປະຊາຊົນວ່າ ຊິເອົາປະຊາຊົນເປັນການຮ່ຳການຮຽນນີ້ໄປກ້າວໜຶ່ງສອງກ້າວ ຂຶ້ນດວງຂຶ້ນດາວ. ເພິ່ນຂຶ້ນໄປຮອດໃສແລ້ວປັດຈຸບັນນີ້? ຖາມລູກໆຫຼານໆ ຫຼືວ່າຜູ້ໃຫຍ່ເກີດກ່ອນໃຫຍ່ແລ້ວ ກັບເພິ່ນອາວຸໂສແລ້ວ ເພິ່ນເຄີຍເຫັນລະບອບເກົ່າກັບລະບອບໃໝ່ລະ ປຽບທຽບໃສ່ກັນ ມັນເປັນແນວໃດ? ຢາກໃຫ້ພວກທ່ານຫັ້ນບອກລູກໆຫຼານໆ ເກີດໃໝ່ໃຫຍ່ລຸນຫັ້ນ ໃຫ້ເຂົາເຈົ້າຟັງໄດ້ ລະບອບເກົ່າກັບລະບອບໃໝ່ ມັນເປັນແນວໃດກັນ? ພວກທ່ານບໍ່ຕ້ອງຢ້ານຕ້ອງກົວຫຍັງດອກ. ທອງລຸນເພິ່ນກໍບອກວ່າ ພວກທ່ານມີສິດເວົ້າສິດປາກແລ້ວ ປັດຈຸບັນນີ້ ຖ້າພັກລັດ ຫຼືວ່າຄວາມຜິດພາດນັ້ນ ພວກທ່ານເວົ້າເບິ່ງ. ແຕ່ວ່າຂ້າພະເຈົ້າກໍເຄີຍໄດ້ຍິນຢູ່ວ່າ ຕຳຫຼວດຈັບພວກຈີນສີເທົານີ້ ຈັບໄປໄດ້ມື້ໜຶ່ງສອງມື້ ຕຳຫຼວດຜູ້ຈັບຫັ້ນກໍບໍ່ເຫັນ. ຈັກໄປໃສ ອ້າຍນ້ອງເຂົາເຈົ້າກະທວງຫາຢູ່. ອັນນີ້ມັນແມ່ນແທ້ບໍ່ ທອງລຸນ? ທອງລຸນເວົ້າມາຫັ້ນ ກະໃຫ້ປະຊາຊົນເຊື່ອຖືແດ່ເດີ. ອັນນີ້ຂໍຝາກຄວາມຄິດ ຄວາມໄປຫາວ່າ ມັນແມ່ນຄວາມຈິງບໍ່ ອັນທີ່ວ່າຕຳຫຼວດຈັບຈີນສີເທົາຫັ້ນໄປຕິດຄຸກແລ້ວ ຕຳຫຼວດຫັ້ນຫາຍສາບສູນໄປເລີຍຫັ້ນ. ອັນນີ້ກະປະຊາຊົນເຂົາເຈົ້າກະຕິດຕາມຢູ່ເດີ ໃຫ້ພິຈາລະນາເບິ່ງແດ່ວ່າ ພວກທ່ານເວົ້າອອກມາຫັ້ນ ມັນໃຫ້ປະຊາຊົນເປັນແນວໃດ ຫຼືວ່າຢາກເອົາຄວາມຜິດຂອງປະຊາຊົນຫັ້ນ. ອັນນີ້ຢາກຂໍຝາກຂໍຝັງເນາະ. ເອົາ ຂໍຂອບໃຈ. ແກ່ນຳທ່ານຈັນສີ. ຂ້າພະເຈົ້ານີ້ຢາກຂໍອອກຄວາມຄິດເຫັນເພີ່ມເຕີມຫາທ່ານໄມໂຄ ເພັງດີ ແລະ ທ່ານຈັນສີ ດັ່ງຕໍ່ໄປນີ້. ກ່ຽວກັບເລື່ອງການສຶກສານີ້ ເວົ້າເລື່ອງການສຶກສາຂອງ ສປປ ລາວເດີ ທີ່ວ່າພວກເຮົາເອງ ການສຶກສານີ້ມັນມີຂັ້ນຂອງປະເທດຂອງເຮົາ ມັນມີການສຶກສາເລີ່ມຂັ້ນປະຖົມ, ມັດທະຍົມ ແລະກະຂັ້ນສູງ ມະຫາວິທະຍາໄລ. ຫຼືວ່າລະບົບການສຶກສານີ້ມີມາຕັ້ງແຕ່ລະບອບເກົ່າພຸ້ນແລ້ວ ຢ່າງທ່ານໄມໂຄ ເພັງດີໄດ້ອະທິບາຍໃຫ້ຟັງລະ. ໂຮງຮຽນລີເຊກໍແມ່ນມັດທະຍົມ, ຂ້າພະເຈົ້າເອງກໍຈົບມາຈາກໂຮງຮຽນມັດທະຍົມລີເຊຫັ້ນລະ. ອັນນີ້ເວົ້າເກົ່າຄືຫຼັງ, ແຕ່ລະບົບເກົ່າຂອງສະໜັບສະໜູນການສຶກສາຂອງລະບົບເກົ່າກັບລະບົບໃໝ່ນີ້ແຕກຕ່າງກັນຫຼາຍ. ພວກເຮົາຈຶ່ງອອກມາເວົ້ານີ້ ພວກເຮົາເປັນຫ່ວງ ເປັນຫ່ວງແທ້ໆນີ້ແຫຼະ ເພາະວ່າປະເທດໃດກໍຕາມທີ່ຂາດການສຶກສາ ຫຼື ການສຶກສາອ່ອນເພຍ ກໍຄືກັນກັບຄົນໃນຊາດຈະອ່ອນເພຍໄປເຊັ່ນດຽວກັນ. ການສ້າງສາພັດທະນາຕ່າງໆ ມັນຕ້ອງອາໄສຄົນມີຄວາມຮູ້ຄວາມສາມາດ ມັນຈະຄ່ອຍເປັນໄປໄດ້. ແຕ່ວ່າ 1975 2 ທັນວາ ເປັນຕົ້ນມາ ພັກປະຊາຊົນປະຕິວັດລາວໄດ້ຂຶ້ນກຳອຳນາດ. ການສຶກສາເຂົາກໍເລີ່ມໂລດ ເປັນລາງສັງຫອນໂລດ. ລາວ ພະຍັນຊະນະຂອງລາວມີຫຼາຍໂຕ, ມີໂຕ ຣ ແລ້ວກໍໂຕ ລ. ເພິ່ນເຂົ້າມາແລ້ວ ພາສາສັບອັນໃດທີ່ມີໂຕ ຣ ຢູ່ຫັ້ນ ເພິ່ນກໍມີດຳລັດສັ່ງຈາກພຸ້ນລະ ກະຊວງບໍ ເພິ່ນຮ້ອງ ຕັດຖິ້ມ ບໍ່ໃຫ້ເວົ້າ. ມີຄຳໂຕໜຶ່ງທີ່ວ່າ ອັນນ່າ ອັນນິທານກ້ອມເດີ ທ່ານໄກສອນ ພົມວິຫານ ໄປຢາມປະເທດຝຣັ່ງເສດ ເມືອງປາຣີ. ທ່ານໄກສອນ ພົມວິຫານ ໄປແລ້ວໄປເວົ້າໃຫ້ເຂົາວ່າ ຂ້ອຍມາຢາມຝຣັ່ງເສດ ປາຣີ. ຝຣັ່ງເສດເລີຍບອກວ່າ ເຈົ້າມາປ່ຽນຊື່ປະເທດ ຊື່ເມືອງເອກຂອງຂ້ອຍບໍ່ໄດ້. ຊື່ເມືອງເອກຂອງຂ້ອຍວ່າມີມາແຕ່ໃດ ມັນແມ່ນປາຣີ ບໍ່ແມ່ນປາລີ. ອັນນີ້ກໍເປັນເລື່ອງລະບາຍຂາຍໜ້າ. ກັບຄືນມາຫາເລື່ອງການສຶກສາຢູ່ລາວປັດຈຸບັນນີ້. ສ່ວນຊິໄດ້ເຂົ້າໂຮງຮຽນນີ້ ຢາກຈົບປະຖົມໄປແລ້ວກໍໄດ້ເຂົ້າມັດທະຍົມນີ້ ການຂ່າວກໍເລົ່າລືໄປ ກໍຢູ່ໃນຢູທູບຫັ້ນລະ ກະແສອອກມາ ກໍລູກຫຼານລາວຂອງພວກເຮົາລະສົ່ງອອກມາເວົ້າມາວ່າ ຈະເຂົ້າໂຮງຮຽນນີ້ ຈະຕ້ອງໄດ້ຈ້າງເຂົ້າ ຊິເຂົ້າມັດທະຍົມ ເຂົ້າມະຫາວິທະຍາໄລກໍໄດ້ຈ້າງເຂົ້າ. ເຮົາກໍຮູ້ຈັກແລ້ວກໍຮັບຮູ້ກັນແລ້ວ ເປັນຂອງທຳມະດາ. ອັນນີ້ແມ່ນ new normal ລະ ສຳລັບຢູ່ລາວປັດຈຸບັນນີ້. ເວລາຈົບອອກໄປແລ້ວ ບາດນີ້ຈົບອອກໄປແລ້ວ ໄປຊອກຫາວຽກເຮັດງານທຳ ມັນກໍບໍ່ໄດ້. ກ່ອນຊິຈົບຫັ້ນ ພໍ່ແມ່ບາງຄົນນັ້ນຢູ່ບ້ານນອກ ຄອກຄະແມຢູ່ໄກໆເມືອງ ພໍ່ແມ່ໄດ້ຂາຍໄຮ່ຂາຍນາສົ່ງເສີມລູກໃຫ້ມາຮຽນໜັງສືຢູ່ເມືອງໃຫຍ່ໆ ຈົນວ່າສິ້ນເນື້ອປະດາໂຕກໍມີ. ຫວັງວ່າຫຼັງຈາກຈົບ ລູກໂຮງຮຽນຈົບແລ້ວ ຈະໄດ້ມີວຽກມີການເຮັດ. ແຕ່ຄວາມຫວັງດັ່ງກ່າວໄດ້ພັງທະລາຍລົງ ເນື່ອງຈາກວ່າເວລາຈົບໂຮງຮຽນໄປແລ້ວ ລາວໄປແລ້ວ ມັດທະຍົມ ຫຼື ມະຫາວິທະຍາໄລໄປແລ້ວ ຫາວຽກຫາງານເຮັດກໍຍາກ. ຄັນວ່າໄປເປັນນາຍຄູ ກໍຖືກເປັນນາຍຄູບັນຈຸ. ທຳອິດເຂົາວ່າ 2 ປີຊິໄດ້ບັນຈຸ, ບາດແລ້ວລະບາງຄົນ 6 ປີກໍຍັງບໍ່ບັນຈຸ. ອັນນີ້ກໍເປັນເລື່ອງໜຶ່ງອີກ ແມ່ນຄວາມຫຍໍ້ທໍ້ ຄວາມທໍ້ຖອຍ ຜົນທີ່ວ່າ ເຂົາຊິວ່າລະລົ້ມເຫຼວ ແຜນຂອງເພິ່ນນັ້ນລະລົ້ມເຫຼວ. ແຕ່ພັກລັດເຂົາບໍ່ເຄີຍຍອມພິຈາລະນາເລື່ອງຄວາມຜິດພາດນີ້ດັ່ງກ່າວ. ຕໍ່ບັນຫາທີ່ທ່ານໄມໂຄ ເພັງດີ ຍົກຂຶ້ນມາເວົ້າວ່າ ດຽວນີ້ຄົນໄປລຽນແຖວເຂົ້າໂຮງຮຽນຈີນ ອັນຈີນນັ້ນ ດຽວນີ້ຫັ້ນ ຢູ່ໃນ ສປປ ລາວຫັ້ນ ເຂົ້າມາມີອິດທິພົນຄວບຄຸມທາງເສດຖະກິດ ເຂົາເຮັດມີທຸກສິ່ງທຸກຢ່າງຂຶ້ນຢູ່ໃນ ສປປ ລາວ. ໝາຍຄວາມວ່າຫຍັງ? ບຸກຄະລິ ບຸກຄົນທີ່ເຂົາຈ້າງເຂົ້າໄປເຮັດວຽກຫັ້ນ ຈະຕ້ອງປາກພາສາລາວ ບໍ່ແມ່ນໃດ ຈະຕ້ອງເຂົ້າໃຈພາສາຈີນເດ້. ນີ້ລະ ມັນເປັນເຫດຜົນອັນສຳຄັນທີ່ຜັກດັນໃຫ້ລູກຫຼານລາວເຮົາໄປລຽງແຖວກັນເຂົ້າຮຽນໂຮງຮຽນຈີນ. ແຕ່ວ່າມັນມີຜົນກະທົບສອງແນວເດີ. ໄປຮຽນໂຮງຮຽນຈີນ ຫຼື ຈີນເຂົ້າຄວບຄຸມໝົດທຸກສິ່ງທຸກຢ່າງລະ ກັບເມືອງລາວເຮົາ ໃນອະນາຄົດອັນໃກ້ໆນີ້ແຫຼະ ກໍຊິເປັນແຄວ້ນໜຶ່ງຂອງຈີນ ກໍດັ່ງທີ່ຜ່ານກາຍມາ 12 ພັນນາຫັ້ນລະ. ອັນນີ້ກໍໃຫ້ຮູ້ຈັກແລ້ວກໍເຂົ້າໃຈນຳກັນ. ເລື່ອງທີ່ເຮົາຢາກຈະເວົ້ານີ້ ທັກທ້ວງນີ້ ກໍແມ່ນເລື່ອງຄວາມທີ່ວ່າບໍ່ເຂົ້າໃຈ ບໍ່ແມ່ນບໍ່ເຂົ້າໃຈ ເຂົາບໍ່ຢາກເຮັດ. ຄະນະກຳອຳນາດໃນລາວປັດຈຸບັນ ເຂົາບໍ່ຢາກເຮັດ ເຂົາບໍ່ຢາກປ່ຽນແປງຫຍັງໝົດ. ຖ້າຕັ້ງໂຮງຮຽນຂຶ້ນ ສອນຄົນຂຶ້ນ ຜະລິດຄົນອອກທີ່ມີຄວາມເກັ່ງຄວາມສາມາດ ມັນຈະຄວບຄຸມບໍ່ໄດ້. ຈະຕ້ອງໄດ້ສ້າງຄົນໃຫ້ເປັນຄົນໂງ່ ມັນຈຶ່ງຈະຕ້ອງບັງຄັບປະຊາຊົນນັ້ນຢູ່ໃຕ້ອຳນາດຂອງເຂົາຢູ່ຕະຫຼອດ ດັ່ງທີ່ເຂົາເຮັດຢູ່ໃນປັດຈຸບັນນີ້ ເຫັນຕຳຫູຕຳຕາຢູ່. ຜູ້ໃດຈະເວົ້າຫຍັງ ຜູ້ໃດຈະເຮັດຫຍັງ ຜິດເຂົາໝົດ. ກໍຕ້ອງຖືກສຳຫຼວດ ຕ້ອງຖືກເອີ້ນໄປຕັກເຕືອນ ຂົ່ມຂູ່ ຫາຍສາບສູນໄປ ສ້າງຄວາມກະທົບກະເທືອນ ຢ້ານກົວຢູ່ໃນສັງຄົມໃນປັດຈຸບັນນີ້. ບັນຫາທີ່ເຮົາເວົ້ານີ້ ບໍ່ແມ່ນແຕ່ເຮົາເວົ້າສາມຄົນເຮົາເວົ້າກັນ ມັນຍົກຂຶ້ນມາເວົ້າຢູ່ໃນສະພາ ລະປະຊຸມສະພາຫຼາຍເທື່ອ ຫຼາຍວາລະ ຜູ້ແທນກໍເວົ້າ ຍົກຂຶ້ນມາ ກ້າເວົ້າເດ້ ສ່ຽງເວົ້າເດ້ ຂຶ້ນມາ ມັນກໍລັບໄປ. ຫຼັງຈາກອອກຈາກສະພາໄປແລ້ວ ອັດປະຕູໄປແລ້ວ ກໍຄືເກົ່າ ບໍ່ມີຫຍັງໝົດ. ນີ້ແຫຼະ ມັນການທີ່ວ່າຄວາມບໍ່ເອົາຈິງຈັງ ຄວາມບໍ່ເອົາຈິດໃສ່ໃຈຊາ ການປະລະໜ້າທີ່ ປະລະບ້ານເມືອງ ປະເທດຊາດ ໃຫ້ຫຼຸດຖອຍລົງຢູ່ໃນຄວາມລ້າຫຼັງ. ລາວຍັງເປັນປະເທດທີ່ທຸກທີ່ສຸດຢູ່ໃນໂລກປັດຈຸບັນນີ້ ຢູ່ໃນບັນຊີເດ້ ບໍ່ແມ່ນສາມຄົນເຮົານີ້ເວົ້າ ແມ່ນສະຫະປະຊາຊາດພຸ້ນນະເວົ້ານະ ໂລກພຸ້ນນະເວົ້ານະ ບໍ່ແມ່ນພວກເຮົາຫາເລື່ອງວ່າໃສ່ຮ້າຍປ້າຍສີພັກລັດເດ້. ພວກເຮົານີ້ເປັນຄົນຖືກກ່າວຫາວ່າເປັນຄົນບໍ່ມີຄວາມຫວັງດີຕໍ່ຊາດ. ທີ່ຈິງແລ້ວແມ່ນພວກເຮົານີ້ມີຄວາມຫວັງດີຕໍ່ຊາດ. ພວກເຮົານີ້ເປີດໂປງຄວາມຊົ່ວຮ້າຍຂອງພັກລັດນີ້ ໃຫ້ປະຊາຊົນນັ້ນຮູ້ຈັກ ຮັບຊາບ ໃຫ້ໂລກນີ້ຮູ້ຈັກ ແລ້ວກໍຮັບຊາບເຖິງຄວາມຊົ່ວຮ້າຍນະ ຄວາມຂາດສະມັດຕະພາບຂອງການນຳບໍລິຫານປະເທດຂອງພັກປະຊາຊົນປະຕິວັດລາວ 50 ປີແລ້ວ ບໍ່ໄດ້ສ້າງປະເທດຊາດໃຫ້ຈະເລີນກ້າວໜ້າໄປ ດັ່ງທີ່ປະເທດອື່ນໆເຂົາ. ເບິ່ງຕົວຢ່າງຫວຽດນາມ ຄືວ່າເປັນຄູ່ຕໍ່ສູ້ສາມຄົນ ຫວຽດນາມ ລາວ ຂະເໝນ ເຂົາຈະເລີນກ້າວໜ້າໄປຈັ່ງໃດແລ້ວ. ອັນນີ້ກໍໄປເບິ່ງໄດ້ຢູ່ໃນເຟສບຸກຂອງຂ້າພະເຈົ້າ ເຂົາຈະເອົາຂຶ້ນມາ ແມ່ນຄລິບທີ່ເຂົາເຈົ້າເວົ້າ. ຂ້າລາຊະການ 80 ພັນຄົນ ເຂົາໄລ່ອອກຈາກລາຊະການເດ້ ເນື່ອງຈາກຂາດຄຸນນະພາບ ການບໍລິຫານປະເທດຄາໄປບໍ່ໄດ້ ຕົກລົງຖືກທາງຕັນ. ຫວຽດນາມເດ້ ເຂົາພັດທະນາ ເຂົາກ້າວໜ້າໄປສ່ຳໃດແລ້ວ. ການສຶກສາເຂົານີ້ທີໜຶ່ງ ຫຼືໃນເອຊຽນ ຕົກຂຶ້ນຢູ່ໃນອັນດັບຊັ້ນນຳເດ້. ປະຊາຊົນຫວຽດນາມມັນມີການສຶກສາ ເຂົາສົ່ງລູກຫຼານອອກມາ ມາຮຽນຢູ່ອາເມລິກາພີ້ນະ ເຕັມໄປໝົດ. ເຂົາສົ່ງມາຮຽນໃດ ໃກ້ໆເມືອງຂ້າພະເຈົ້າຢູ່ນີ້ນະ ເຕັມໄປໝົດນະ ຢູ່ຕາມມະຫາວິທະຍາໄລຫຍັງຕ່າງໆນະ. ອັນນີ້ລະ ການມອງການໄກຂອງຜູ້ນຳຂອງເຂົາ ທີ່ເຂົາຢາກແກ້ໄຂບັນຫາຂອງຊາດເຂົາໂດຍແທ້. ອັນນີ້ນີ້ສຳຄັນເດີ. ອັນນີ້ຂ້າພະເຈົ້າຢາກມີຈັ່ງຊັ້ນລະ ຝາກຄວາມຄິດ ຝາກສິ່ງທີ່ເຮົາລົມກັນນີ້ ໃຫ້ເຂົ້າຫູໜວກຂອງຄະນະພັກລັດຫັ້ນອີກຄັ້ງໜຶ່ງ. ເຮົາຕ້ອງໄດ້ເວົ້າຕໍ່ໄປ ຕາບໃດທີ່ບໍ່ມີການປ່ຽນແປງຢູ່ໃນ ສປປ ລາວ ການບໍລິຫານປະເທດນັ້ນນະ ພວກເຮົາຈະເວົ້າ ເວົ້າຕໍ່ໄປ. ໃຜຈະມາຄັດຄ້ານພວກເຮົາ ພວກເຮົາຈະບໍ່ຍອມ ແລະ ບໍ່ເປັນສິ່ງທີ່ວ່າສ້າງຄວາມຢ້ານກົວໃຫ້ພວກເຮົາເວົ້າໄດ້. ກໍເທົ່ານັ້ນລະ ຂໍຂອບໃຈທ່ານໄມໂກ ເພັງດີ. ມີຫຍັງຢາກຈະເພີ່ມເຕີມບໍ່? ຂໍເຊີນ. ຢາກເພີ່ມອັນໜຶ່ງ. ເຊີນເລີຍ. ບັດນີ້ຜູ້ນຳລາວເນາະ ລູກຫຼານຂອງຜູ້ນຳລາວຫັ້ນນະ ຜູ້ໃດມີເງິນມີຄຳນະ ມາຮຽນເດ້. ມາຮຽນສຶກສາຢູ່ຕ່າງປະເທດຫຼາຍ. ຢູ່ອາເມລິການີ້ນະ ເຕັມໄປໝົດນະ. ອາເມລິກາຫຼາຍລະ. ຢູ່ຝຣັ່ງບໍ ອົດສະຕາລີບໍ ການາດາ ໄປເບິດ. ຜູ້ມາຮຽນນີ້ມີແຕ່ລູກຫຼານພວກມີເງິນເບິດເດ້ ຖານະທີ່ດີເບິດ ລູກຫຼານຂອງຜູ້ນຳເບິດ ເຫັນບໍ່? ເພິ່ນກໍຮູ້ຈັກວ່າການສຶກສາເປັນໃດມັນກ້າວໜ້າ ກໍເອົາມາຮຽນ ເຫັນບໍ່? ວັນນີ້ຫັ້ນນີ້ ນີ້ລະເຮົາເຫັນວ່າສັງຄົມລາວມັນມີການແບ່ງແຍກໄປໃນຕົວເອງເບິດ ພໍ່ແມ່ພີ່ນ້ອງ. ຕິໃຜ ມັນຕ້ອງຕີການນຳພຸ້ນ ຕີຄະນະລັດຖະບານແຫຼະ ເວົ້າຊື່ໆນີ້ແຫຼະ ໃຜໄປເຮັດ ຄັນຈະເວົ້າແລ້ວ ອັນນີ້ແຫຼະ ສັງຄົມລາວມັນແບ່ງໄປໃນຕົວເອງ. ບັດນີ້ຜູ້ມີຖານະດີ ມີເງິນຄຳ ກໍມາຮຽນຕ່າງປະເທດ ບັດເມືອແລ້ວກໍພວກນັ້ນແຫຼະ ໄປເຮັດວຽກເຮັດການອັນຢູ່ຫັ້ນ. ແລ້ວກໍອີກອັນໜຶ່ງ ພວກອັນນ່າ ລູກພວກອັນນ່າ ພໍ່ໄຮ່ພໍ່ນາທຳມະດານີ້ ອັນນີ້ແຫຼະພໍ່ແມ່ພີ່ນ້ອງ ມັນຈຶ່ງບໍ່ຈະເລີນ ມັນຈຶ່ງບໍ່ໄປ ເວົ້າຊື່ໆ ແຕ່ເຮັດບໍ່ໄດ້. ເພິ່ນກໍເວົ້າຢູ່ ອັນວ່າຊິ ອັນ ພະຍາຍາມຊິ ອັນ ສ້າງສາ ອັນ ເຮັດແນວໃດໃຫ້ປະເທດ ບໍ່ໃຫ້ເປັນ ອັນ ປະເທດ ບໍ່ໃຫ້ເປັນປະເທດດ້ອຍພັດທະນາ ຈະກ້າວໄປພັດທະນາ ເພິ່ນວ່າ. ເວົ້າໄວ້ແລ້ວກໍເຕືອນໄດ້ເລີຍວ່າປີ 2026 ນີ້ 2026 ນີ້ ນີ້ກໍປີໜ້ານີ້ແລ້ວ ອັນນີ້ແຮ່ງແລ້ວແລ້ວ. ການສຶກສາກໍຖອຍ ຫຍໍ້ທໍ້ ແລ້ວກໍດ້ານເສດຖະກິດລາວແຮ່ງແລ້ວ ແຮ່ງໄປກັນໃຫຍ່. ເຮັດໃດມັນຊິ ອັນອອກຈາກດ້ອຍພັດທະນາໄດ້? ຊິຖ້າແຕ່ເອົາຕົວເລກອອກມາລາຍງານ ແຕ່ຄຸນນະພາບມັນບໍ່ໄດ້. ເຂົາກໍເບິ່ງຄືກັນໃນຕ່າງປະເທດ ວ່າປະເທດຊາດຈະເປັນແນວໃດ? ເຈົ້າກຳລັງ ອັນ ຊິຢູ່ດ້ອຍພັດທະນາບໍ່ ຫຼືວ່າກຳລັງພັດທະນາ? ຈັ່ງວ່າແນວນັ້ນ ເຫັນບໍ່? ແຕ່ກີ້ແຕ່ກ່ອນຜູ້ໃດກໍສົນທະນາກັນແຫຼະ ດຽວນີ້ມິດ ມິດແລ້ວ. ຄັນຊິເວົ້າລະ ເຮົາບໍ່ເຫັນວ່າທ່າແຮງອັນໃດຊິຂຶ້ນ ຊິມາຖ້າເປັນປະເທດອັນອອກຈາກດ້ອຍພັດທະນາ. ຂ້າພະເຈົ້ານີ້ຫຼຽວຫາບໍ່ເຫັນ. ເພາະສະນັ້ນລະ ພໍ່ແມ່ພີ່ນ້ອງລາວ ທຸກສິ່ງທຸກຢ່າງ ອັນ ລະບົບອັນນີ້ ລະບອບອັນນີ້ ມີແຕ່ຖ້າວ່າເອົາແຕ່ອັນແນວດີໆມາລາຍງານ ເອົາແຕ່ຕົວເລກ ແມ່ນປະຊາຊົນລາວເຂົາເຈົ້າ ຂີ້ຕົວະ ແລ້ວເວົ້າງ່າຍໆ ພາສາລາວເວົ້າງ່າຍ ຂີ້ຕົວະແລ້ວ. ນີ້ລະ ທິດສະດີຫຼາຍ ທິດສະດີນະ ນ້ຳເຕົ້າເປົ່າ ເວົ້າຫຼາຍ ເຂົາວ່າປະຕິບັດບໍ່ໄດ້ ມັນກໍແມ່ນຄວາມເຂົາເດ້. ຄັນຈະເວົ້າແລ້ວ ນີ້ລະປະເທດຊາດມັນຈະກ່ອນຢູ່ແບບນີ້ ຕົກຢູ່ແບບນີ້ລະ. ອັນໄປເຮັດໄດ້ ອັນນະ ແນວແຕ່ອັນທີ່ພັດທະນາບໍ່ເປັນຕາເລື່ອງຫັ້ນ. ເຫັນບໍ່? ນັ້ນລະ ສ້າງເຂື່ອນເປັນຮ້ອຍໆນີ້ ໄດ້ຫຍັງກັບຄືນມາແລ້ວ ເຫັນບໍ່? ຢາກວ່າຈັ່ງຊັ້ນ ອັນນີ້ມັນບໍ່ແມ່ນສ້າງ ມັນບໍ່ແມ່ນພັດທະນາ ເຫັນບໍ່? ພັດທະນາຈະຕ້ອງພັດທະນາການ ອັນນັ້ນ ຊັບພະຍາກອນມະນຸດ ສ້າງຄົນໃຫ້ມັນມີວຽກເຮັດ ສ້າງຄົນໃຫ້ມັນມີຄວາມຮູ້ ເວົ້າງ່າຍໆຊະ. ນີ້ແຫຼະ ເຮົາເວົ້າມານີ້ກໍເວົ້າຫຼາຍເທື່ອຫຼາຍຄັ້ງລະ ຢູ່ຫັ້ນລະ ເວົ້າຢູ່ ເຮົາບໍ່ເຫັນຫຍັງອັນນັ້ນຊິດີຂຶ້ນ ພໍ່ແມ່ພີ່ນ້ອງ. ຈຶ່ງເຫັນວ່າອຸປະສັກໃນການພັດທະນາຂອງລາວຫັ້ນແມ່ນລະບອບຫັ້ນແຫຼະ. ຕົວລະບອບຫັ້ນລະ ລະບອບອັນນີ້ລະ ສ້າງເງື່ອນໄຂເປັນອຸປະສັກບໍ່ໃຫ້ພັດທະນາໄດ້. ເມື່ອເຈົ້າເປັນແບບນີ້ກໍ ແລ້ວກໍພວກປະຕິບັດງານຢູ່ຫັ້ນ ເຮັດຢູ່ຫັ້ນແຫຼະ ໄປນຳລະບອບອັນບໍ່ກ້າວໜ້າ ອັນລະບອບບໍ່ມີເຫດມີຜົນ ລະບອບບໍ່ມີຄວາມຍຸຕິທຳ ລະບອບບ້າອຳນາດ ເວົ້າງ່າຍໆຊະ. ເວົ້າໃຫ້ມັນແລ້ວ ພໍ່ແມ່ພີ່ນ້ອງ ດຽວນີ້ເຮົາຢູ່ໃນໂລກແຫ່ງຄວາມເປັນຈິງແລ້ວ ເຮົາໄປໄກແລ້ວ ທຸກສິ່ງທຸກຢ່າງ ເຮົາຊິມາເຮັດຄືເກົ່າເດບໍ່ໄດ້ ເຫັນບໍ່? ຄືຫວຽດນາມນີ້ ເຂົາເຈົ້າກໍປ່ຽນບັກຫຼາຍໆ ເຂົາເຈົ້າກໍປ່ຽນເບິດ ເຮັດແນວໃດມັນຊິໄປ ມັນຊິກ້າວໜ້າ ເຂົາກໍປ່ຽນ. ຜູ້ໃດເຮັດບໍ່ໄດ້ ເຂົາກໍເອົາລົງ ເອົາອອກແທ້ໆເດ້. ຜູ້ໃດສໍ້ລາດ ເຂົາກໍເຫັນບໍ່? ຖືກວິໄນ ເຂົາເຫັນຫຼາຍໆໂລດ ປ່ຽນ. ຂະໜາດຜູ້ນຳປະທານປະເທດເປັນຫຍັງກໍຢ່າເດ້ ນີ້ມັນຕ້ອງເຮັດຈັ່ງຊັ້ນເດັດຂາດ ມັນຈັ່ງໄດ້ມີຄຸນນະພາບ ພໍ່ແມ່ພີ່ນ້ອງ ໃນວຽກງານກົງຈັກພັກລັດ. ອັນນີ້ວຽກງານກົງຈັກພັກລັດແມ່ນບໍ່ໄດ້ເລື່ອງແລ້ວ ຄັນຊິເວົ້າແລ້ວ ຍັງຮັກສາອັນເກົ່າຢູ່. ຈັ່ງວ່າແນວນັ້ນ ສຳຫຼວດກວດກາ ນາຍົກກໍຊິເວົ້າ ເວົ້າປານໃດກໍອັນນັ້ນຢູ່ ເວົ້າກໍເວົ້າຕົວະເຂົາຊື່ໆ ວ່າໃຫ້ສິດເຂົາ ຜູ້ໃດເຮັດອັນຫຍັງບໍ່ໄດ້ໄປລາຍງອກລາຍງານໃຫ້ເຂົາ ໃຜຊິໄປກ້າເຮັດ? ເຮົາກໍເບິ່ງຄືກັນ ເພາະວ່າມັນບໍ່ມີຫຍັງເບິດ. ຄັນຊິເວົ້າລະ ບໍ່ມີຫຍັງເບິດທີ່ມາໃຫ້ເຂົ້າຂ້າງປະຊາຊົນ. ປະຊາຊົນລາວນີ້ດຳລົງຊີວິດຄວາມຢ້ານກົວ ຢ້ານກົວກໍຢ້ານອຳນາດຫັ້ນແຫຼະ. ເບິ່ງແດ່ ເຂົາເຈົ້າກໍຈົ່ມ ບໍ່ເວົ້າອື່ນເວົ້າໄກ ແຕ່ເວົ້າແຕ່ເລື່ອງກົງຫຼອນຫັ້ນນະ. ໄປເຮັດຫຍັງ ໄປກວດ ເຂົາວ່າກວດກໍກວດແຕ່ຍາມມື້ຄືນ 12 ໂມງ ໂມງໜຶ່ງ ອັນນັ້ນອີກ ເບິ່ງເວັນຊະບໍ່ກວດ ເຂົາເວົ້າ ເປັນຂອງເຂົາ ເຂົາຈົ່ມຢູ່ໃນຫັ້ນ. ຈຳ ກອງຫຼອນຫາໄຖ ເຂົາບອກ ຫາແຕ່ໄຖ. ພວກອັນກອງຫຼອນນີ້ນະ ເຂົາເຮັດເວລາຍາມພຸ້ນ ຄືຂ້າພະເຈົ້າໄປຮຽນຢູ່ຫວຽດນາມ ກອງຫຼອນກໍມາຈາກອັນ ສັບອອກຈາກຫວຽດນາມ ອັນ ຊຸກິກ ຄັນຊິແປລາວ ລາວແຕ່ກ່ອນກໍຄາວລະບອບເກົ່າ ທະຫານບ້ານ ດຽວນີ້ປະເທດມັນຈະເລີນ ມັນໄປໝົດແລ້ວ ເຂົາບໍ່ເຮັດ ເພາະວ່າທຸກສິ່ງທຸກຢ່າງ ເວລາກອງຫຼອນເຂົາເຮັດວຽກຕະກີ້ນີ້ ຄືເຂົາບໍ່ມີເງິນເດືອນເດ້ ຍ້ອນອາສາສະໝັກ ເອົາໄທບ້ານລະເຮັດ ເພາະວ່າສະພາບການແບບນັ້ນ ສະພາບການເສິກສົງຄາມ ມີການລະພາບສົງຄາມ ເຂົາໃຊ້ອັນນີ້ໝູນໃຊ້ ເຂົາຈະວ່າຈັ່ງຊັ້ນ ອັນນີ້ກໍຍັງມາໝູນໃຊ້ ມາເຮັດກັນຢູ່ ເອົາໄປເອົາມາໂລດໄດ້ເຮັດຢູ່ແບບນີ້ ມັນເປັນການອັນນັ້ນເດ້ ເປັນການໄຖກັນເດ້ ເບິ່ງແດ່ ເຂົາເຈົ້າກໍຈົ່ມຄືກັນ ບໍ່ວ່າອື່ນເທົ່າໄກແຫຼະ ຄືພວກອັນນ່າ ເມືອແຕ່ຕ່າງປະເທດບາງບ່ອນຫ້ວຍ ເຈົ້າຕ້ອງເອົາພາສະປອດໄປລາຍງານໜ້າບ້ານເດ້ ເຮັດບໍ່ເຮັດແນວບໍ່ເຮັດ ນີ້ລະ ຢາກໃຫ້ເຂົ້າໃຈ ພໍ່ແມ່ພີ່ນ້ອງລາວ ທຸກສິ່ງຢ່າງມັນມີການປ່ຽນແປງໄປເບິດ ເຮົາຕ້ອງຢູ່ໃນໂລກແຫ່ງຄວາມເປັນຈິງ ໂລກທີ່ກ້າວໜ້າ ໂລກທີ່ທັນສະພາບການຕົວຈິງມັນໄດ້ຈະກ່ອນໄດ້ ອັນນີ້ນີ້ ມັນບໍ່ເຂົ້າເລື່ອງແລ້ວ ພໍ່ແມ່ພີ່ນ້ອງ ຢ່າວ່າແນວນັ້ນ ອ້າວ ຂໍຈົບເທົ່ານີ້. ທ່ານຈັນສີມີຫຍັງເພີ່ມບໍ່? ເຊີນ. ຢາກເພີ່ມໜ້ອຍໜຶ່ງເນາະ ກະເລື່ອງການສຶກສາຂອງລາວນີ້ແຫຼະ ໄປຮຽນພາສາຈີນ ພາສາ ມັນເປັນຫຍັງຂ້ອຍໄປຮຽນພາສາຈີນ? ເພາະວ່າປະຊາຊົນນັ້ນ ຕາມຄວາມເຂົ້າໃຈຂອງຂ້າພະເຈົ້າເດີ ປະຊາຊົນເຂົາຮູ້ແລ້ວ ໃນມື້ໃດມື້ໜຶ່ງ ເພາະວ່າເປັນສ່ວນຂອງຈີນ ເພາະພວກປະຊາຊົນນັ້ນ ຖ້າວ່າຈີນເຂົ້າມາແລ້ວ ຢູ່ໃນປະເທດລາວແລ້ວ ເຂົາຕ້ອງຮຽນພາສາຈີນ ເພາະວ່າພັກລັດ ຫຼືວ່າຜູ້ນຳປະເທດນັ້ນ ກໍໄປຝ່າຍຈີນຫຼາຍແລ້ວ ມີຫຍັງກໍມອບໃຫ້ຈີນເຮັດໝົດສູ່ອັນແລ້ວ ແປວ່າປັດຈຸບັນນີ້ ເພາະວ່າຈີນປົກຄອງເຄິ່ງໜຶ່ງຂອງລາວແລ້ວ ໃກ້ຈະໝົດແລ້ວ ປະຊາຊົນນັ້ນເຂົາມີຫົວມີສະໝອງ ເພາະວ່າເວລາເຂົາເຂົ້າມາປົກຄອງແລ້ວ ເຂົາກໍຕ້ອງມີວຽກເຮັດງານທຳອັນດີ ບໍ່ແມ່ນວ່າຊິຄືຢູ່ປັດຈຸບັນນີ້ ຫາວຽກເຮັດງານທຳກໍບໍ່ໄດ້ ຫາໄດ້ກໍເງິນກໍບໍ່ພໍກິນ ເຂົາເຈົ້າກໍບໍ່ພໍໃຈເຮັດຄືກັນ ອັນນີ້ກໍຢາກ ມັນເປັນຄວາມຜິດພາດຂອງພັກຂອງລັດ ຂອງຜູ້ນຳປະເທດນັ້ນແຫຼະ ຖ້າວ່າຜູ້ນຳປະເທດດີ ມັນກໍ ປະຊາຊົນກໍໄດ້ຢູ່ດີກິນດີ ແລ້ວກໍມີວຽກເຮັດງານທຳ ອັນນີ້ບໍ່ວ່າປະເທດໃດຄືກັນ ຖ້າວ່າຜູ້ນຳມີຄວາມສະຫຼາດ ພັດທະນາປະເທດຊາດນັ້ນ ປະຊາຊົນກໍໄດ້ມີຄວາມສະບາຍໄປຄືກັນແຫຼະ ບໍ່ວ່າປະເທດໃດຄືກັນ ຖ້າວ່າເຈົ້າຊິມາເອົາລະບອບປົກຄອງ ບໍ່ວ່າໃຫ້ໄຕ້ເຈົ້າມີອຳນາດຜູ້ດຽວນີ້ ຖ້າວ່າອຳນາດນັ້ນຕົກທອດກັນໄປເປັນສາຍເລືອດສາຍຍາດຕິພີ່ນ້ອງກັນ ສືບຕໍ່ກັນໄປເລື້ອຍໆ ມັນກໍເອົາລະບອບເກົ່າຫັ້ນແຫຼະມາປົກຄອງ ຖ້າລະບອບມັນດີ ປະເທດຊາດມັນກໍຈະເລີນ ຖ້າລະບອບບໍ່ດີກໍປະເທດບ້ານກໍມີອັນໃດກໍເອົາໄປຂາຍໝົດ ຄື ສປປ ລາວ ປັດຈຸບັນນີ້ ມີຫຍັງແດ່ທີ່ວ່າມັນຍັງເຫຼືອຄ້າງຢູ່ ຊັບພະຍາກອນຂອງຊາດ ເອົາໄປຂາຍຖິ້ມໝົດແລ້ວ ຂາຍໃຫ້ຕ່າງຊາດໝົດແລ້ວ ອັນນີ້ຊິເອົາຫຍັງມາສ້າງພັດທະນາປະເທດຊາດ ຄັນວ່າສ້າງຖະໜົນຫົນທາງ ທາງດ່ວນ ທາງຫຍັງ ທາງລົດໄຟ ກໍເປັນຢືມເງິນຈີນມາລົງທຶນ ຈີນກໍເອົາເງິນຈຳນວນນັ້ນ ໄດ້ເຖິງດອກເບ້ຍ ໄດ້ເຖິງຫົນທາງແລ່ນເຂົ້າມາ ການຄ້າການຂາຍນີ້ ຄວາມສະຫຼາດຂອງໃຜນີ້ ຄວາມສະຫຼາດຂອງຜູ້ນຳປະເທດລາວບໍ່ຄືຂອງຈີນ ອັນນີ້ຂ້າພະເຈົ້າຄິດວ່າ ຈີນມັນເອົາລາວຫັ້ນຊິໝົດແລ້ວ ອັນພໍ່ແມ່ພີ່ນ້ອງລາວນີ້ ຂໍໃຫ້ພວກທ່ານມີຈິດມີໃຈ ຜູ້ນຳປະເທດກໍເຮັດແນວນີ້ ພວກທ່ານພໍໃຈລະບໍ່? ຄັນພວກທ່ານບໍ່ພໍໃຈ ຜູ້ທີ່ມີຄວາມສະຫຼາດຫຼັກແຫຼມກວ່າພັກກວ່າລັດນັ້ນກໍມີຢູ່ ພວກທ່ານກໍພະຍາຍາມເຮັດ ຖ້າວ່າເຮັດບໍ່ໄດ້ ໝົດທຸກຄົນນັ້ນ ຊາດໝົດທຸກ ປະຊາຊົນລາວຫັ້ນ ພ້ອມພຽງຮຽງໜ້າກັນ ຄັນພວກທ່ານຢາກມີການປ່ຽນແປງ ພວກທ່ານກໍປ່ຽນແປງໄດ້ ເພາະວ່າພວກທ່ານເປັນປະຊາຊົນລາວ ເປັນເຈົ້າຂອງປະເທດ ບໍ່ແມ່ນພັກແມ່ນລັດເປັນເຈົ້າຂອງປະເທດ ອັນນີ້ຢາກໃຫ້ຄວາມແນະນຳຂອງພວກທ່ານ ແລ້ວກໍສຸດແລ້ວແຕ່ພວກທ່ານຈະເຮັດຫຼືບໍ່ເຮັດ ກໍເປັນໜ້າທີ່ຂອງພວກທ່ານ ອັນນີ້ເຮົາສົ່ງຂໍ້ຄວາມ ຄວາມຄິດຄວາມເຫັນໄປໃຫ້ ລອງຄວາມຄິດຄວາມເຫັນກັນເບິ່ງວ່າ ເຮົາຊິຮັກສາໄວ້ບໍ່ ປະເທດຊາດບ້ານເມືອງ ບັນພະບຸລຸດເພິ່ນສ້າງມາໃຫ້ເຮົາແລ້ວ ເຮົາຄວນຮັກສາໄວ້ ອັນນີ້ຢາກຂໍຝາກຂໍຝັງເນາະ ເອົາ ຂໍຂອບໃຈ. ຂ້າພະເຈົ້າກໍບໍ່ມີຫຍັງ ກໍເລື່ອງຂ້າພະເຈົ້ານີ້ບໍ່ຕ້ອງຕີປະຊາຊົນເດີ ທີ່ວ່າ ອັນນັ້ນ ລູກຫຼານຂອງເຮົາໄປລຽງແຖວກັນຈົດຊື່ເຂົ້າໂຮງຮຽນຈີນ ແມ່ນສະພາບການບີບບັງຄັບ ເພື່ອຄວາມຢູ່ລອດ ແລະ ອະນາຄົດຂອງເຂົາເຈົ້າເອງ ເພາະວ່າປະຊາຊົນລາວອາໄສລັດຖະບານນັ້ນບໍ່ໄດ້ແລ້ວ ເຫັນບໍ່? ໂຕນີ້ນີ້ສຳຄັນເດ້ ໂຕນີ້ເຮົາຈະຕ້ອງມາເຂົ້າໃຈນຳກັນ ປະຊາຊົນລາວອາໄສພັກລັດບໍ່ໄດ້ແລ້ວ ພັກລັດຫັ້ນ ຄະນະກຳອຳນາດໃນລາວປັດຈຸບັນນີ້ ເຂົາບໍ່ມີໂຄງການພັດທະນາສ້າງສາປະເທດຊາດໃຫ້ຈະເລີນ ເຂົາບໍ່ຮູ້ຊ້ຳນະ. ເຂົາມີແຕ່ຫວງອຳນາດ, ຫຶງອຳນາດ, ກຳອຳນາດຢູ່ຫັ້ນນະ. ຄືຕໍ່ໄປເຂົາຄິດວ່າເຂົາຊິຢູ່ຄົງຟ້າລະບອບອັນຂອງເຂົານີ້ນະ ທີ່ພໍ່ຂອງເຂົາໄດ້ເສຍ ເຂົາສືບທອດມາ ພໍ່ຂອງເຂົາ ແມ່ຂອງເຂົາຫັ້ນນະ ສືບທອດ ເຂົາສືບທອດມາກໍ ເຂົາມີແຕ່ເປັນພຽງລຸ້ນລູກ ລຸ້ນຕໍ່ມາ ມີແຕ່ອາໄສຫຍັງ ອາໄສຫຍັງ ໄດ້ຜົນປະໂຫຍດ. ເຂົາບໍ່ຮູ້ຈັກວ່າຄວາມຕ້ອງການຂອງຊາດ ອະນາຄົດຂອງຊາດແມ່ນຫຍັງ ບໍ່. ເຂົາຖືກສ່ຽມສອນມາໃຫ້ມີຢູ່ໃນຄວາມຜະເດັດການນະ ເຂົາຈຶ່ງມາກົດຂີ່ຂົ່ມເຫງປະຊາຊົນ. ເຮົາ ເຖິງເຮົາຈະເວົ້າຈັ່ງໃດ ເຂົາກໍບໍ່ຍອມປ່ຽນແປງ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ນີ້ແມ່ນພວກເຮົາໄດ້ເບິ່ງອອກໄປແຕ່ນອກປະເທດນີ້ ຕໍ່ການບໍລິຫານປະເທດ ຫຼື ການນຳຄະນະນຳ ຄະນະກຳອຳນາດຂອງເຂົາ ເຂົາມີນິໄສໃຈຄໍຈັ່ງຊັ້ນໝົດທຸກຄົນ. ຄືທ່ານໄມເຄິລ ແພງດີເວົ້າຫັ້ນແຫຼະ ການສຶກສາ ເຂົາມີເງິນ ເງິນເຂົາໂກງຈາກພີ່ນ້ອງຂອງປະຊາຊົນລາວຫັ້ນມາ ທີ່ວ່າຕ່າງປະເທດໃຫ້ການຊ່ວຍເຫຼືອມາ ເຂົາຂາຍຊັບໃນດິນສິນໃນນ້ຳ ເຂົາມີເງິນມີຄຳ ເຂົາມີຊັ້ນວັນນະ ເຂົາສົ່ງລູກສົ່ງຫຼານເຂົາມາຮຽນຈົບຢູ່ຕ່າງປະເທດ ມາຈົບເດ້ ພວກເຮົາຮູ້ຈັກແລ້ວກໍເຂົ້າໃຈດີ. ການມາຮຽນນີ້ກໍມັນຕ້ອງໄດ້ໃຊ້ເງິນເດ້ ເງິນເອົາມາແຕ່ໃສ? ເງິນເດືອນຂອງພໍ່ແມ່ຂອງເຂົາຫັ້ນນະ ເດືອນໜຶ່ງເທົ່າໃດ ເຈົ້າກໍສາມາດສົ່ງລູກອອກມາຮຽນຕ່າງປະເທດ. ອັນນີ້ເປັນເລື່ອງຕໍ່ພວກເຮົາຮູ້ຈັກແລ້ວກໍເຂົ້າໃຈກັນດີ ແຕ່ວ່າເປັນຂ່າວອັນໜຶ່ງ ຂໍ້ມູນອັນໜຶ່ງ ທີ່ພີ່ນ້ອງປະຊາຊົນລາວໃນປະເທດບໍ່ຮູ້ຈັກເດີ ບໍ່ເຂົ້າໃຈເດ້. ທີ່ຈິງແລ້ວແມ່ນເງິນເຂົາຍາດອອກຈາກປາກພໍ່ແມ່ພີ່ນ້ອງຜູ້ທຸກຍາກ ເງິນທີ່ວ່າຕ່າງປະເທດໃຫ້ໄປຊ່ອຍໄປ ໃຫ້ສ້າງສາພັດທະນາປະເທດ ໃຫ້ປະເທດລາວ ໃຫ້ປະຊາຊົນລາວຫັ້ນໄດ້ກາຍອອກມາຈາກ poverty ຫັ້ນນະ ພາວະທຸກຈົນໃດ໋. ພາວະທຸກຈົນນີ້ໄດ້ປະກາດມາຫຼາຍປີແລ້ວ. ປີນັ້ນກໍວ່າຊິຫຼຸດ ປີນີ້ກໍວ່າຊິຫຼຸດ ບາງບ່ອນບາງແຂວງກໍວ່າປະຊາຊົນໃນແຂວງຫັ້ນ 100% ບໍ່ມີຄົນທຸກຄົນຍາກ. ອັນນີ້ມັນການຂີ້ຕົວະ ອັນນີ້ນະ ເງິນເປັນພັນໆລ້ານ ໄປຕົກຫັ້ນນະ ຖືກແບ່ງຍັດຍອກເອົາໄປ ເຂົາໄປເປັນເຈົ້າຂອງ ເຂົາສົ່ງລູກສົ່ງຫຼານເຂົາມາຮຽນຢູ່ຕ່າງປະເທດ. ອັນນີ້ມີຄວາມຈິງ. ພວກເຮົາບໍ່ໄດ້ເສກສັນປັ້ນແຕ່ງຫາເລື່ອງຫາລາວ. ອັນນີ້ນີ້ສຳຄັນ. ມີຫຍັງບໍ່ມື້ນີ້ ເວລາຂອງເຮົາເບິດ ໃກ້ຊິໝົດແລ້ວ ກໍໄມໂກ້ ແພງດີເດ້ ມີຫຍັງຢາກເພີ່ມເຕີມບໍ່ ກ່ອນເຮົາຈະປິດລາຍການ ທ່ານຈັນສີເດ້? ກໍບໍ່ມີຫຍັງເນາະ ມີແຕ່ວ່າ ອັນນ່າ ສຳລັບແລງມື້ນີ້ກໍພວກເຮົາຊິໂອ້ລົມກັນມີເທົ່ານັ້ນ ກະວ່າພຸ້ນລະ ອາທິດໜ້າພວກເຮົາຊິໄດ້ພໍ້ກັນໃໝ່ເນາະ. ຈະວ່າຈັ່ງໃດ? ທ່ານຈັນສີເດ້ ມີຫຍັງບໍ່? ບໍ່ມີຫຍັງແລ້ວ ໂອກາດໜ້າພົບກັນໃໝ່. ໂອເຄ ທ່ານຜູ້ຕິດຕາມລາຍການຂອງພວກເຮົາ ລາຍການທີ່ທ່ານຊົມຢູ່ຂະນະນີ້ແມ່ນລາຍການຮ້ອງປະຈຳສັບປະດາກໍວ່າ ປະຈຳວີກກໍວ່າໄດ້ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ເວລາຂອງພວກເຮົາໄດ້ໝົດລົງແລ້ວ. ໂອກາດໜ້າ ຫຼືວ່າສັບປະດາໜ້າ ພວກເຮົາຈະກັບຄືນເຂົ້າມາພົບກັບທ່ານຜູ້ຕິດຕາມ ແລະ ພີ່ນ້ອງສະມາຊິກຂອງພວກເຮົາ ພີ່ນ້ອງປະຊາຊົນລາວໃນ ແລະ ນອກປະເທດກັນໃໝ່. ກ່ອນເວລານັ້ນຈະມາເຖິງ ກໍຂໍໃຫ້ທຸກຄົນຈົ່ງພົບກັບຄວາມມີຄວາມສຸກ ແລະ ສົມຫວັງ ຢູ່ດີມີແຮງຕະຫຼອດໄປ. ພໍ້ກັນໃໝ່ໂອກາດໜ້າ. ສະບາຍດີ. Good night ທຸກຄົນ. Bye.